ມື້ນີ້ເຮົາຈະມາ ມື້ນີ້ເຮົາມາຫຼິ້ນແທງໂກຢູ່ເຊີງເຕີຍ ທາງໃນນະ ເຂົ້າມາເບິ່ງ ໄປຊົມກັນເລີຍຄ່ະ. ພາກນີ້ນະມັນຈະເປັນປ່າ ແຕ່ວ່າກໍງາມຢູ່ ເພາະພາກນີ້ມັນຈະເປັນແທງໂກໂຕອັນເກົ່າໆຂອງເຂົາເຈົ້າ. ເຂົ້າໄປເບິ່ງທາງໃນ. ອັນນີ້ມັນກໍຈະເປັນຈຸດໜຶ່ງຄືກັນ ແຕ່ວ່າຈຸດເດັ່ນໆຂອງມັນຈະຢູ່ຂ້າງນອກ ຕົວເປັນສີແດງໆ ແລ້ວຕອນນີ້ທາງໃນມັນຈະເປັນວັດ. ເຮົາຂຶ້ນໄປເບິ່ງທາງເທິງກ່ອນກໍໄດ້. ໂອເຄ ຕົວນັ້ນເປັນຈຸດເອກະລັກຂອງມັນ ຕົ້ນໄມ້ບັງໄວ້ ມັນຈະເປັນຈຸດແດງໆ ເນາະ. ປະຕູເຂົ້າມາ ມັນເປັນຄ້າຍໆຄືປາສາດ. ປະຕູເປີດເຂົ້າໄປທາງຫຼັງຈ້າ. ໄດ້ໂຢຄືເພິ່ນມາຊ້ຳ 5 ໂມງເຄິ່ງນ້ອງວ່າ. ຊິຮອດແລ້ວ ຮອດແລ້ວຕິບໍ? ຮອດແລ້ວຫວາ? ຮອດແລ້ວຫວາ? ຕົວນີ້ຈະຮອດແລ້ວ. ຮັລໂຫຼ ບັນຍາກາດຍາມແລງ ຮູ້ສຶກວ່າບັນຍາກາດດີມາກໆເລີຍ. Xin chào tất cả mọi người. ອາກາດດີ. ຮັລໂຫຼ ມັນເປັນ ຮາຍກາຍ ມັນເປັນສະຖານທີ່ສຳຄັນ ແຕ່ວ່າຜູ້ຄົນຈະມັກມາແລ່ນຕອນຍາມມື້ແລງ ແລ່ນຫຼິ້ນ.